ເມື່ອຊ່ວງທີ່ຜ່ານມາ, ຫຼາຍຄົນຄົງໄດ້ເຫັນຂ່າວກັບນະໂຍບາຍໃໝ່ຂອງປະທານາທິບໍດີ ໂດນັລ ທຣຳ ເລື່ອງການເນລະເທດກຸ່ມຄົນອົບພະຍົບ ແລະ ຜູ້ອາໄສທີ່ຜິດກົດໝາຍຢູ່ໃນສະຫະລັດອາເມລິກາຫຼາຍແສນຄົນໄປແລ້ວໃນໄລຍະທີໜຶ່ງທີ່ຜ່ານມາ, ໂດຍນັກວິຊາການຫຼາຍປະເທດເບິ່ງວ່າວິທີການເນລະເທດກຸ່ມຄົນເຫຼົ່ານັ້ນຄ່ອນຂ້າງຮຸນແຮງ ແລະ ບໍ່ເໝາະສົມປານໃດ, ໂດຍເຈົ້າໜ້າທີ່ຕຳຫຼວດ ແລະ ທະຫານຂອງສະຫະລັດອາເມລິກາໄດ້ຈັບກຸ່ມຄົນອົບພະຍົບເຫຼົ່ານັ້ນ ລ່າມໂສ້ໃສ່ຄໍແຂ້ງ ແລະ ໃສ່ກັບມື ແລ້ວນຳຂຶ້ນເຮືອບິນໄປສົ່ງບັນດາປະເທດປາຍທາງ. ເຊິ່ງຫຼາຍຝ່າຍເບິ່ງວ່າ ການປະຕິບັດກັບກຸ່ມຄົນອົບພະຍົບ ແລະ ຜູ້ທີ່ອາໄສໃນສະຫະລັດແບບຜິດກົດໝາຍນັ້ນ ເປັນນັກໂທດອາຊະຍາກອນ. ແຕ່ປະທານາທິບໍດີ ທຣຳ ກໍບໍ່ໄດ້ສົນໃຈກັບຄຳທ້ວງຕິງເຫຼົ່ານັ້ນ ແລະ ເດີນໜ້າຂັບໄລ່ກຸ່ມຄົນທີ່ອາໄສຢູ່ແບບຜິດກົດໝາຍໃນໄລຍະທີສອງ, ເຊິ່ງໃນກຸ່ມຄົນເຫຼົ່ານັ້ນລວມມີປະເທດລາວຢູ່ນຳ. ໂດຍຄົນລາວທີ່ອາໄສແບບຜິດກົດໝາຍໃນອາເມລິກາມີຫຼາຍປະມານ 4,800 ກວ່າຄົນ. ດ້ວຍເຫດນີ້, ສະຖານທູດລາວປະຈຳສະຫະລັດອາເມລິກາຈຶ່ງເຕືອນໃຫ້ພົນລະເມືອງລາວໃຫ້ພ້ອມໃຈກັນທົບທວນ ແລະ ພິຈາລະນາເດີນທາງກັບຄືນປະເທດແບບສະໝັກໃຈໂດຍທັນທີ, ເພື່ອຫຼີກລ່ຽງການຖືກຈັບກຸມ, ຄຸມຂັງ ແລະ ຂຶ້ນບັນຊີເນລະເທດອອກນອກປະເທດ. ອີງຕາມແຈ້ງການຂອງສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳສະຫະລັດອາເມລິກາ ສະບັບວັນທີ 25 ມີນາ ປີ 2025 ໄດ້ລະບຸໄວ້ວ່າ, ໃນຫຼາຍປີທີ່ຜ່ານມາ, ພົນລະເມືອງລາວໄດ້ເດີນທາງເຂົ້າມາທ່ອງທ່ຽວ, ຢ້ຽມຢາມ ແລະ ສຶກສາຮ່ຳຮຽນຢູ່ສະຫະລັດອາເມລິກາເປັນຈຳນວນເພີ່ມຂຶ້ນໃນແຕ່ລະປີ, ໂດຍໄດ້ຮັບວີຊາປະເພດຕ່າງໆ ອີງຕາມລະບຽບການຂອງລັດຖະບານສະຫະລັດອາເມລິກາ. ພາຍຫຼັງຢ້ຽມຢາມ ຫຼື ສຳເລັດພາລະກິດແລ້ວ, ພົນລະເມືອງລາວສ່ວນໃຫຍ່ແມ່ນບໍ່ໄດ້ເດີນທາງກັບຄືນປະເທດ, ແຕ່ກໍມີເຈດຕະນາຢູ່ຕໍ່ເພື່ອດຳລົງຊີວິດຢູ່ສະຫະລັດອາເມລິກາ ແລະ ບໍ່ກັບຄືນປະເທດຍ້ອນສະພາບໃນຕົວ ແລະ ນອກຕົວ. ອີງໃສ່ມູນເຊື້ອອັນດີໃນການພົວພັນຮ່ວມມືສອງຝ່າຍລະຫວ່າງລາວ ແລະ ອາເມລິກາໃນໄລຍະຜ່ານມາ, ລັດຖະບານສະຫະລັດອາເມລິກາກໍໄດ້ເຫັນໃຈ ແລະ ຜ່ອນຜັນໃຫ້ແກ່ພົນລະເມືອງລາວທີ່ຍັງຕົກຄ້າງຢູ່ສະຫະລັດອາເມລິກາ ໄດ້ຢູ່ນຳຍາດຕິພີ່ນ້ອງ. ນັບແຕ່ປີ 2025 ເປັນຕົ້ນມາ, ລັດຖະບານໃໝ່ຂອງສະຫະລັດອາເມລິກາໄດ້ຖືສຳຄັນການດຳເນີນນະໂຍບາຍເນລະເທດຜູ້ອາໄສແບບຜິດກົດໝາຍອອກນອກປະເທດ, ເຊິ່ງເຮັດໃຫ້ສະພາບການພາຍໃນອາເມລິກາມີການປ່ຽນແປງຢ່າງໄວວາ. ເພາະພາກສ່ວນກ່ຽວຂ້ອງຂອງອາເມລິກາໄດ້ດຳເນີນມາດຕະການຕ່າງໆ ເປັນຕົ້ນ ການຈັບກຸມ ແລະ ສົ່ງຕົວຄົນຕ່າງປະເທດທີ່ອາໄສຢູ່ແບບບໍ່ຖືກຕ້ອງອອກນອກປະເທດ, ຕາມການອອກຂ່າວທາງສື່ສັງຄົມອອນລາຍຕ່າງໆ. ສະນັ້ນ, ເພື່ອຄວາມປອດໄພຂອງພົນລະເມືອງລາວ, ສະຖານເອກອັກຄະລັດຖະທູດແຫ່ງ ສປປ ລາວ ທີ່ນະຄອນຫຼວງວໍຊິງຕັນ ດີຊີ ຈຶ່ງຮຽກຮ້ອງໃຫ້ພົນລະເມືອງລາວທີ່ອາໄສຢູ່ສະຫະລັດອາເມລິກາແບບບໍ່ຖືກຕ້ອງຕາມລະບຽບ ແລະ ກົດໝາຍ ໃຫ້ພ້ອມກັນທົບທວນ ແລະ ພິຈາລະນາຄືນ ເພື່ອເດີນທາງກັບຄືນປະເທດແບບສະໝັກໃຈໂດຍທັນທີ, ເພື່ອຫຼີກລ່ຽງການຖືກຈັບກຸມຄຸມຂັງ ແລະ ການຂຶ້ນບັນຊີເນລະເທດອອກນອກປະເທດ, ຖືກບັງຄັບສົ່ງຕົວກັບປະເທດຂອງເຈົ້າໜ້າທີ່ທາງການສະຫະລັດອາເມລິກາ. ທັງນີ້ເພື່ອຄວາມປອດໄພ ແລະ ໃນອະນາຄົດຍັງອາດຈະມີໂອກາດເດີນທາງເຂົ້າມາສະຫະລັດອາເມລິກາໄດ້ອີກ, ກໍຄືເພື່ອຮັກສາໂອກາດບໍ່ໃຫ້ຖືກຕົກຢູ່ໃນບັນຊີເປັນບຸກຄົນ, ກຸ່ມຄົນທີ່ບໍ່ເພິ່ງປາດຖະໜາ ທີ່ຖືກບັນທຶກເຂົ້າໃນບັນຊີຫ້າມເຂົ້າປະເທດສະຫະລັດອາເມລິກາຕະຫຼອດຊີວິດ. ສຳລັບທ່ານໃດທີ່ມີຈຸດປະສົງຂໍກັບຄືນປະເທດແບບສະໝັກໃຈ, ເຈົ້າໜ້າທີ່ ຫຼື ການຈັດຕັ້ງຈະບໍ່ປັບໃໝ, ບໍ່ໃສ່ໂທດແຕ່ປະການໃດ, ເພາະຖືວ່າເປັນບຸກຄົນທີ່ໃຫ້ການຮ່ວມມືທີ່ດີ. ສະຖານເອກອັກຄະລັດຖະທູດລາວກຽມພ້ອມທີ່ຈະໃຫ້ຄຳປຶກສາ ແລະ ຊ່ວຍເຫຼືອທ່ານໃນການກັບຄືນປະເທດ, ເຊິ່ງທ່ານສາມາດຕິດຕໍ່ປະສານງານຫາພະນັກງານທີ່ຮັບຜິດຊອບໄດ້ດັ່ງລຸ່ມນີ້. ເບີໂທ 202-285-5395 ຫຼື 202-328-9239, ອີເມວ embassylao@gmail.com. ດັ່ງນັ້ນຈຶ່ງແຈ້ງມາຍັງພົນລະເມືອງລາວເພື່ອຊາບ ແລະ ພິຈາລະນາດ່ວນ. ແລະ ນີ້ກໍຄືແຈ້ງການຂອງສະຖານເອກອັກຄະລັດຖະທູດລາວປະຈຳສະຫະລັດອາເມລິກາ ເພື່ອແຈ້ງເຕືອນເຖິງບັນດາຄົນລາວທີ່ອາໄສຢູ່ໃນອາເມລິກາທີ່ຜິດກົດໝາຍ ແລະ ບໍ່ຖືກຕ້ອງຕາມລະບຽບການນັ້ນ ໃຫ້ຮີບຮ້ອນສະໝັກໃຈເພື່ອກັບຄືນປະເທດໂດຍດ່ວນ ເພື່ອຫຼີກລ່ຽງການຖືກແບັກລິສຕະຫຼອດຊີວິດ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ທ່ານຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້ ສະບາຍດີ.